ານດຳລົງຊີວິດຂອງປະຊາຊົນຫວຽດນາມຢູ່ລຽບຕາມສາຍນ້ຳແຮັກ. ແມ່ນ້ຳແຮັກຢູ່ທາງພາກຕາເວັນຕົກສຽງໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ ນັບແຕ່ດຶກດຳບັນມາ ບໍ່ພຽງແຕ່ເປັນແຫຼ່ງດຳລົງຊີວິດຂອງຫຼາຍເຊັ່ນຄົນເທົ່ານັ້ນ, ແຕ່ມັນຍັງເປັນແຫຼ່ງຫຼໍ່ລ້ຽງຄວາມຊົງຈຳ ແລະ ຄວາມມ່ວນຊື່ນຕໍ່ທຸກໆຄົນ, ໂດຍນັບຈາກການໃສ່ມອງຫາປາ, ຕຶກເບັດ ໄປຈົນເຖິງການລົງຫຼິ້ນນ້ຳ ຫຼື ພາຍເຮືອ, ເຊິ່ງທຸກໆສິ່ງນັ້ນລ້ວນແຕ່ປະກອບເຂົ້າໃນການດຳລົງຊີວິດແບບງ່າຍດາຍ, ແຕ່ເຕັມໄປດ້ວຍສຽງຫົວຢ່າງມ່ວນຊື່ນ. ໃນນັ້ນ, ໜຶ່ງໃນບັນດາການເຄື່ອນໄຫວທີ່ມີຄວາມປະທັບໃຈ ຫາຈັບກຸ້ງ, ເຊິ່ງເປັນວິທີການຫາກິນໜຶ່ງທີ່ມີຄວາມມ່ວນຊື່ນຂອງປະຊາຊົນເຂດຊົນນະບົດຢູ່ລຽບຕາມສາຍນ້ຳດັ່ງກ່າວນີ້. ປະຊາຊົນຢູ່ເມືອງດັ່ງກ່າວຫຼາຍຄົນໃຫ້ຮູ້ວ່າ ການຊອກຫາຈັບກຸ້ງກໍບໍ່ງ່າຍປານໃດ, ເຊັ່ນ ບາງບ່ອນມີນ້ຳເລິກ, ຕ້ອງດຳລົງໄປຫຼາຍຄັ້ງຈຶ່ງສາມາດຈັບໄດ້, ແຕ່ມີບາງສ່ວນມີບ່ອນນ້ຳຕື້ນກໍງ່າຍແດ່ ເພາະມີແຕ່ເອົາໄຟສາຍສ່ອງລົງໄປກໍສາມາດເຫັນກຸ້ງ ແລະ ຈັບໄດ້ງ່າຍກວ່າ. ແຕ່ເຖິງຢ່າງໃດກໍຕາມ, ບໍ່ແມ່ນເວລາໃດໄປຊອກກໍໄດ້ໂລດ, ໂດຍສະເພາະພວກເຍົາວະຊົນ, ເມື່ອເຂົາຈັບກຸ້ງໄດ້ໂຕໃດ ແມ່ນເຂົາເຈົ້າຈະພາກັນຮ້ອງໂຮມ່ວນຊື່ນ. ຕົວຢ່າງ, ທ້າວ ເລແທງຮອຍ ກ່າວວ່າ ເມື່ອຕົນເອງຈັບກຸ້ງໄດ້ ແມ່ນຈະມີຄວາມຮູ້ສຶກດີໃຈແຮງ, ຍ້ອນເຮົາບໍ່ໄດ້ລ້ຽງມັນ, ແຕ່ຈັບຂອງມັນກໍສູງອີກ. ປັດຈຸບັນ, ປະຊາຊົນຫວຽດນາມທີ່ອາໄສຢູ່ລຽບຕາມສາຍນ້ຳແຮັກ ກຳລັງເຜີຍແຜ່ປະສົບການການດຳລົງຊີວິດຂອງຕົນລົງໃນລະບົບສັງຄົມອອນລາຍ, ໂດຍເປົ້າໝາຍດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ ແລະ ຜ່ານປະສົບການການຈັບກຸ້ງຫາປາຢູ່ຕາມສາຍນ້ຳແຮັກແຫ່ງນີ້ຕື່ມອີກ.